ເປີດພາບມາພີ່ນ້ອງເອີຍ ຕອນແລງໆ ພີ່ນ້ອງເນາະ. ອັນນີ້ຄືບັນຍາກາດຕອນແລງ ໂອ້ຍເນາະ. ທາງອັນນີ້ກະຕອນງົວເມືອບ້ານ ເມືອເຮືອນເມືອຊານພຸ້ນລະ. ປາດ ງົວເປັນຕາແພງຢູ່ ງົວເພິ່ນນີ້. ໂອ້ ນີ້ໆໆ ນີ້ແຫຼະເຈົ້າຂອງງົວ ຫຼານນັ້ນນີ້. ບໍ່ທູນຖືກເອີ້ນເພິ່ນຫຼານນີ້ ພະເຈົ້າ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ສຳລັບ EP ນີ້ກະບ່າວຕູນຊິມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າ ຫຼັງຈາກທີ່ທີມງານໄດ້ໃສ່ຊ່ອງລົມແລ້ວ ໜ້າຕາເປັນແບບໃດພີ່ນ້ອງເນາະ. ຖືວ່າຕອນນີ້ນີ້ສຳເລັດແລ້ວເບື້ອງໜຶ່ງ ຍັງອີກເບື້ອງໜຶ່ງ ເພາະວ່າຍາກພີ່ນ້ອງ. ແອ້ມເບື້ອງນີ້ມັນຈະຍາກແດ່ຈັກໜ້ອຍພີ່ນ້ອງ. ແອ້ມເບື້ອງນີ້ນີ້ຢາກຈະຍາກຈັກໜ້ອຍໜຶ່ງພີ່ນ້ອງ ເພາະວ່າເວົ້າເລື່ອງເຂົ້າມຸມເຂົ້າອີ່ຫຍັງ ບ່ອນທີ່ມັນຕ່ຳ ຄືຈັ່ງຊີ້ເນາະ ມັນຕ່ຳໃສ່ຊ່ອງລົມ ມັນຕ້ອງແນບນຽນພີ່ນ້ອງ. ດຽວບ່າວຕູນຊິຖ່າຍໃຫ້ເບິ່ງ. ນີ້ພີ່ນ້ອງເອີຍ ໜ້າຕາປະມານນີ້ ບໍ່ຢາກແຈ້ງປານໃດນີ້. ເບິ່ງ ບ່າວຕູນຢູ່ຟາກທາງເບື້ອງໜຶ່ງພີ່ນ້ອງນີ້ ຢູ່ຊີ້ ເພາະວ່າຄັນຢູ່ໄກແລ້ວມັນຊິເງີຍໃສ່ປະມານ 90 ອົງສາພຸ້ນລະ. ນີ້ ບໍ່ຢາກແຈ້ງປານໃດ ດຽວໄປນັ່ງເບື້ອງນັ້ນຈະແຈ້ງຢູ່ ເພາະວ່າທາງນີ້ນະສະທ້ອນແສງຫັ້ນນະ. ນີ້ ຫຼັງຈາກທີ່ຕິດຊ່ອງລົມນີ້ແລ້ວ ແລ້ວກະແອ້ມເປັນທີ່ຮຽບຮ້ອຍແລ້ວນີ້ ຍັງມາແອ້ມຟາກເບື້ອງນີ້ອີກພີ່ນ້ອງ ຟາກໂຕນ້ອຍໆ. ສຳລັບເບື້ອງນີ້ນີ້ ໂອ້ຍ ບ່າວຕູນໄປຊອກຊື້ຊ່ອງລົມ ບໍ່ມີຂາຍພີ່ນ້ອງ ຕ້ອງໄດ້ສັ່ງເອົາ. ຊ່ອງລົມບໍ່ມີຂາຍ ຢູ່ບ້ານເຮົານີ້ບໍ່ມີຂາຍ ແບບວ່າເພິ່ນບໍ່ໄດ້ເຮັດທຸກເບີນະພີ່ນ້ອງ. ມັນມີຢູ່ອັນຂະໜາດ 40 60 ແຕ່ວ່າບັດມາໃສ່ຢູ່ນີ້ມັນບໍ່ໄດ້ ທີນີ້ ເພາະວ່າອັນນີ້ມັນຕ່ຳ ຂອງເຮົາຕ່ຳ ເພາະວ່າຂອງເຮົານີ້ແຫຼະ ໂຕນີ້ແຫຼະ ຄວາມສູງຂອງເຮົາໂຕນີ້ 60 ແລ້ວ ໂຕນີ້ ໜ້ານີ້ 60 ບັດມາໃສ່ຊ່ອງລົມກະໄດ້ຢູ່ ແຕ່ວ່າມັນກະຂີ້ຮ້າຍ ມັນບໍ່ໄດ້ເປັນຄືແບບນີ້ ແບບນີ້ນີ້ຈະງາມ ເພາະວ່າເຮົາໄດ້ແອ້ມກ່ອນ ເຮົາໄດ້ແອ້ມກ່ອນແຜ່ນໜຶ່ງ ແລ້ວກໍຈຶ່ງມາໃສ່ປັ້ນລົມ ເອີຍ ມາໃສ່ຊ່ອງລົມ. ແຕ່ສຳລັບເບື້ອງນີ້ ຄັນແປະໄວ້ຊື່ໆນີ້ກໍໄດ້ພີ່ນ້ອງເອີຍ ແຕ່ກໍບໍ່ງາມຫັ້ນນະ. ເອົາ ພີ່ນ້ອງ ບັນຍາກາດຕອນແລງເດີພີ່ນ້ອງເດີ. ນີ້ເດັກນ້ອຍກໍປັ່ນລົດຖີບ ປັ່ນລົດຖີບຊ້ອນກັນສາມຊ້ອນພຸ້ນ ປະໂທ້ ບໍ່ທຳມະດາເດ້ພີ່ນ້ອງເອີຍເດ້. ໄປພີ່ນ້ອງເອີຍ ໄປເບິ່ງກັນໃກ້ໆເລີຍວ່າ ອັນນ່າ ທີມງານເຮັດແນວໃດພີ່ນ້ອງ. ຄັນຂຶ້ນໄດ້ ບ່າວຕູນກໍຊິຂຶ້ນໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ຂຶ້ນບໍ່ໄດ້ພີ່ນ້ອງ ມັນຮັບນ້ຳໜັກບໍ່ໄດ້. ໂອ້ ຫຼັງຈາກເຮັດອັນນີ້ແລ້ວພີ່ນ້ອງເນາະ ແຜນຕໍ່ໄປກໍຄື ກໍນີ້ແຫຼະ ກໍໃນ ກໍນີ້ແຫຼະພີ່ນ້ອງເອີຍ. ແຜນຕໍ່ໄປກໍຄືໄດ້ກໍ ແລ້ວກະເພດານພີ່ນ້ອງ ເພດານນອກ ຳອິດບ່າວຕູນກໍວ່າຊິບໍ່ໃສ່ດອກເພດານ ແຕ່ວ່າທີມງານວ່າ ອ້າຍນ້ອງນີ້ແຫຼະວ່າ ກະເທີນໄດ້ເຮັດລະເທື່ອໃດເທື່ອດຽວ ເຖິງແມ່ນວ່າຈະຊ້າ ຈະແລ້ວຊ້າກໍຕາມ ກະເຮັດທີລະໜ້ອຍເອົາ ເພາະວ່າ ຊຳຊາ ເຖິງແມ່ນວ່າແລ້ວກໍຢ່ານີ້ ບໍ່ແມ່ນວ່າແລ້ວເລີຍແລ້ວກໍຈະໄດ້ຂຶ້ນປັບ ຍັງໄດ໋ພີ່ນ້ອງ ໃຫ້ຄົບຮອບກ່ອນ ໃຫ້ຄົບຮອບຈັກປີໜຶ່ງກ່ອນ ໃຫ້ຄົບຮອບປີໜຶ່ງ ກັບການທີ່ເຮົາສ້າງຄອບຄົວນີ້ ຄັນຄົບຮອບປີໜຶ່ງກໍບ່າວຕູນກໍບໍ່ໄດ້ຟ້າວບໍ່ໄດ້ຟັງ ກໍຄືເຮັດເທື່ອລະໜ້ອຍ ເຮັດເທື່ອເລັກລະນ້ອຍ ເຮັດເພດານນອກ ແລ້ວກະກໍ່ຕ່າງໆນີ້ແຫຼະ ເພດານໃນ ແຕ່ວ່າຍັງບໍ່ຮູ້ລາຄາເພດານລາວ ຢູ່ປະເທດລາວນີ້ເທົ່າໃດ ຖ້າເອົາຊ່າງມາເຮັດເທົ່າໃດ ແຕ່ວ່າກະບາງເທື່ອກະຊິເອົາທີມງານນີ້ແຫຼະມາເຮັດ ບໍ່ງາມກະຢ່າ ກະມັນກະສ່ຳນີ້ແຫຼະພີ່ນ້ອງເອີຍ. ຊິເວົ້າເດີເລື່ອງການຮຽນພີ່ນ້ອງ ການຮຽນນີ້ ອ້າຍເຂີຍກັບນ້າບ່າວນີ້ ອ້າຍເຂີຍຮຽນຮອດຈົບ ປ.3 ເດ້ພີ່ນ້ອງ ນ້າບ່າວນີ້ແມ່ນ ປ.2 ແຕ່ກີ້ ແຕ່ວ່າຮຽນສະໄໝແຕ່ກີ້ເຂົາເກັ່ງເດ້ພີ່ນ້ອງເອີຍ ຍອມຮັບ ເຂົາເປັນ ຮຽນສະໄໝນີ້ນີ້ ໂອ້ຍ ຮຽນລະດັບ ມ. ແລະ ມ.1 ມ.2 ນີ້ ບາງຄົນຍັງຂຽນຊື່ເຈົ້າຂອງບໍ່ໄດ້ ຄືຫຼານບ່າວຕູນຢູ່ເຮືອນ ຍັງຂຽນຊື່ເຈົ້າຂອງບໍ່ໄດ້ ນີ້ ມື້ນີ້ເຮັດລວມທັງໝົດຫ້າຄົນພີ່ນ້ອງ. ເພິ່ນ ອັນນີ້ຈັບມຸມຢູ່ພີ່ນ້ອງ ນີ້ ເພິ່ນໄດ້ແລ່ນມຸມ. ເພິ່ນຢ້ານເດ້ ເປັນຄົນແບບວ່າຢ້ານຄວາມສູງພີ່ນ້ອງ ເຄີຍບ່າວຕູນ ແຕ່ວ່າຈຳເປັນ ບໍ່ມີໃຜເຮັດ ບໍ່ມີໃຜເຂົ້າມຸມໄດ້ ເພິ່ນນີ້ຄືຈັ່ງຊີ້ນີ້ ກະແມ່ນເພິ່ນແຫຼະເຂົ້າມຸມຕົວນີ້ນີ້ ເພິ່ນເບິດ. ນີ້ ຕັດພາບມາທີ່ນີ້ພີ່ນ້ອງເອີຍ ນອນ ອ້າຍກົກບ່າວຕູນນີ້ນອນຢູ່ນີ້ ເພິ່ນເມື່ອຍລະ ເພິ່ນເມື່ອຍໄປການຂຽດມື້ຄືນນີ້ ແລ້ວກະເພິ່ນນອນ ເພິ່ນບໍ່ໄດ້ພັກບໍ່ໄດ້ເຊົາເດ້ ຕັ້ງແຕ່ເລີ່ມເຮັດພຸ້ນລະ ເພິ່ນກະເມື່ອຍ. ຮຽບຮ້ອຍ. ບ່າວນີ້ກໍນຸ່ງເສື້ອຂາດ ພີ່ນ້ອງເອີຍ.ເອົ້າ ບໍ່ໄດ້ເບິ່ງ. ຍັງອີກອັນສອງແຜ່ນພີ່ນ້ອງ ຍັງອີກສອງແຜ່ນ ຈົບບໍລິບູນເບື້ອງນັ້ນ ມາຕໍ່ເບື້ອງນີ້ ແຕ່ບໍ່ຮູ້ວ່າເບື້ອງນີ້ຊິແອ້ມເລີຍບໍ່ ຫຼືວ່າຊິເຮັດອັນ ຫຼືວ່າເບື້ອງນີ້ບໍ່ເຮັດຊ່ອງລົມກໍໄດ້. ຄັກເດີ. ແລ້ວຊິຮ້ອນຢູ່ກັນກະ ແລ້ວຊິຮ້ອນບໍ່? ກັນກະ ຮະ? ງານລະອຽດເດີພີ່ນ້ອງເດີ ງານ ຢັນເອົາ. ເອົາ ພີ່ນ້ອງເອີຍ ຊິເບິ່ງສີມືການເຂົ້າມຸມຂອງອ້າຍເຂີຍ ປະໂຕ ມັນກໍເທົ່ານີ້ແຫຼະພີ່ນ້ອງເອີຍ. ນີ້ ປາດໂທ້ ນີ້ ມືດແດ່ ບໍ່ຢາກເຫັນປານໃດ. ນີ້ ແຕ່ວ່າແຜ່ນສຸດທ້າຍແລ້ວພີ່ນ້ອງເອີຍ ເຕະງຳ ນຳມືໃສ່ ໃສ່ ກໍເຍອະ ຢູ່ຢ່າງມາດອງອໍ ມາດອງອໍ ລອງຢ່າງ ອາຊື ອາຊື ນີ້ເປັນສະເລເອ ປະເຕີກເລີຍບໍ່? ເອົາເກີກປະເຕີກເລີຍບໍ່? ແຜ່ນສຸດທ້າຍແຮງຍາກພີ່ນ້ອງ ຢູ່ເທິງພຸ້ນ ໃຫ້ກຳລັງໃຈທີມງານ ຄ່ອຍເຮັດຄ່ອຍໄປ ບໍ່ຕ້ອງຟ້າວ ບໍ່ຕ້ອງຟັ່ງກໍໄດ້. ເອົາ ບາດນີ້ມັນບໍ່ຢາກເຫຼື້ອມປານໃດລະພີ່ນ້ອງເອີຍ ຊິຖ່າຍຈຳໆໃຫ້ເບິ່ງ ນີ້ພີ່ນ້ອງ ໂອເຄແລ້ວສ່ຳນີ້ພີ່ນ້ອງເອີຍ ນີ້ຄືຕາລົດເລີຍ ນີ້ ຢູ່ນີ້ກະມີແຕ່ວ່າມື້ແລງມາຕູນກະຊິສັ່ງສອງປອງຢູ່ນີ້ ຊິໃສ່ສອງຢູ່ນີ້ ສອງອັນນັ້ນນະ ໃສ່ແຕ່ສອງອັນນີ້ພໍ ສາມແຖວບໍ່ ມັນຕັດບໍ່ ຄົບ ງ່າຍກໍງ່າຍ ງ່າຍ ຢາກລະວ່າ ເດ້ນະ ໂອ້ຍ ໄດ້ລອງຄືນີ້ແຫຼະ ຫາງກະດອກຈັງມັນປະ ເກ ໄອ້ຍະ ມັນຕັດເກເລີຍ ອັນປະຢາໜ້ອຍເອົາບໍ່ ຂາຍງານຂາຍຢາ ເຈົ້າຊິໂທໃຫ້ ແຕ່ນໃຫ້ມາບໍ່ເປັນ ໃສ່ຈະມັນໃສ່ ໂອ້ຍ ເນາະ ມັນຕາມັນໄວໄວ ມັນເຕະ ໂອ້ຍ ດອກ ຫາງມັນຈະເຕີບກ່ອນ ມັນເທົ່າເຈັດ ອັນນີ້ກໍຂຶ້ນມາ ເບິ່ງ ເບິ່ງ ແລ້ວກໍວ່າ ມັນຂຶ້ນເບິ່ງ ເພື່ອໃຫ້ມັນ ໂອ້ ແຕ່ມັນກໍໄດ້ຈັບ ສອງມືເກີນເລັກ ແລ້ວໂຕເກີນປານ ເກີນດອກ ເກີນກ່ອນ ເອົາເປັນເກີນ ເປັນໂຊຍ ໂອ້ ເປັນໂຊຍ ເພື່ອລາວເປັນໂຊຍ ມາຢາ ມາເປັນດາຍາ ກິວຈອມ ມາເຈຕະແມ່ ແລະ ກິວຈອມ ທີ່ແລ່ນເຂົ້າມຸມ ກິວຈອມ ເປັນຄົນກິວຈອມ ກູໄດ້ເນາະ ການເຂົ້າມຸມຂອງອ້າຍເຂີຍ ກຣອສ ມາຕຸມມຸມ ໃຈປະຣຶອະຕິແກະ ເກີດເດ້ ຕົວດອງເຄີຍເລີຍ ລຽບຮ້ອຍພີ່ນ້ອງເອີຍ ຍັງແຕ່ຝາ ຝານີ້ ນີ້ເບິ່ງນີ້ພີ່ນ້ອງ ແຕ່ຝາເບື້ອງນັ້ນນີ້ລຽບຮ້ອຍ. ຕອນນີ້ຕາເວັນຕົກດິນແລ້ວພີ່ນ້ອງ ກຳລັງຊິຕົກດິນແລ້ວເດີພີ່ນ້ອງເດີ. ຕອນນີ້ເວລາປະມານ 5 ໂມງປາຍແລ້ວພີ່ນ້ອງ. ກະຊິເຂົ້າ 6 ໂມງແລ້ວນີ້ ຕາເວັນຊິຕົກດິນແລ້ວ ນີ້ ໂອ້ ແຕ່ກີ້ນີ້ເຫັນເດ້ ພະອາທິດນີ້ ດຽວນີ້ແບບມັນແຈ້ງເລີຍເນາະ. ດຽວນີ້ມັນມົວ. ຖືວ່າມື້ນີ້ນີ້ ມື້ນີ້ແຫຼະໄດ້ເຮັດວຽກຫຼາຍ ແບບວ່າບໍ່ໄດ້ຝົນຕົກຫັ້ນນະ ແຕ່ວ່າແປກເນາະ ກັບຝົນຟ້າອາກາດເດ້ພີ່ນ້ອງເອີຍ. ມື້ວານມື້ຊືນນີ້ ຕອນເຮັດຢູ່ດ້ານເທິງ ຝົນຕົກແລ້ວຕົກອີກ ຕົກແລ້ວຕົກອີກ ບັດນີ້ແອມແລ້ວ ມຸງແລ້ວ ມັນບໍ່ຕົກພີ່ນ້ອງເອີຍ. ກະດີຄືກັນ ບໍ່ຕົກກະດີຄືກັນ ຖ້າຕົກນີ້ກະທີມງານຂຶ້ນບໍ່ໄດ້ຫັ້ນ. ນີ້ກຳລັງລົງແລ້ວນີ້. ເອົາ ພີ່ນ້ອງເອີຍ ກະຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງ. ບາງເທື່ອບ່າວຕູນກະຖ່າຍແຕ່ຢູ່ບ່ອນເກົ່າ ບ່ອນເກົ່າ ກະຢ່າຟ້າວວ່າກັນເດີ. ແນ່ ເອົາ ບັດນີ້ພັກຜ່ອນ ພັກຜ່ອນ ພັກຜ່ອນ. ເອົາ ພີ່ນ້ອງເອີຍ ຕອນນີ້ກະພັກຜ່ອນແລ້ວພີ່ນ້ອງ. ເພິ່ນທວງອີ່ຫຍັງເນາະ? ກິນໝູໝັ່ງ. ຈາມ. ເຈົ້າມັນຈະບາດສາຫັນຕະປອງລອຍ. ເອີຍ ຕາເວັນກຳລັງຊິຕົກດິນແລ້ວພີ່ນ້ອງ. ນີ້ ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ. ບ່າວຕູນກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວ່າໄດ້ເຮັດຮອດໃສ. ກະຄືຕອນນີ້ກະຄືໄດ້ເຮັດແອມຝາໜ້າຮຽບຮ້ອຍແລ້ວ ຝາໜ້າເບື້ອງນັ້ນ ຍັງແຕ່ຝາໜ້ານ້ອຍເບື້ອງນີ້. ກະມີແຕ່ວ່າບ່າວຕູນກະຊິສັ່ງນຳຮ້ານ ເພາະວ່າເຮັດຕາມອັນນີ້ເດ້ ຂະໜາດເຮົາຢາກໄດ້ສ່ຳໃດ ເຮົາຕ້ອງສັ່ງສ່ຳນັ້ນຫັ້ນນະພີ່ນ້ອງ. ເພາະວ່າຢູ່ຮ້ານບ່າວຕູນໄປເບິ່ງນີ້ບໍ່ມີ ມັນບໍ່ມີຂະໜາດຕາມທີ່ເຮົາຢາກໄດ້ ກະຄືຂະໜາດບ່າວຕູນຢາກໄດ້ຄື 40 50 ນີ້ແຫຼະ ຢາກໄດ້ສ່ຳນັ້ນ ແຕ່ວ່າບໍ່ມີ. ເອົາ ກະມີແຕ່ວ່າເຈີກັນເດີພີ່ນ້ອງເດີ. ສຳລັບຄລິບນີ້ກະຊິໄດ້ຈົບຄລິບເທົ່ານີ້ກ່ອນ. ກ່ອນໝົດກະຂອບຄຸນຜູ້ໃຫຍ່ໃຈບຸນ FC ທຸກທ່ານເດີ ທີ່ຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງເດີ ລ່ຳລວຍເບິດສູ່ຄູ່ສູ່ຄົນ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເດີ. ກະເບິ່ງມື້ອື່ນວ່າທີມງານໄດ້ດຳເນີນບໍ່ ຖ້າບໍ່ກະບໍ່ໄດ້ອັບເດດ ຖ້າດຳເນີນກະຊິອັບເດດຕໍ່ພີ່ນ້ອງ ເພາະວ່າຢ້ານວ່າມັນຊິແລ້ວຊ້າຫັ້ນນະ. ສອງລົມຫັ້ນ ໄປ.